ອົາໄວ້ ເອົາໄວ້ ເອົາໄວ້ ເອົາໂລດ ເດີນໄປ ເດີນເອົາໜ່ວຍໃດຢາກໄດ້ກະ ເຈັບເບິດຄໍນີ້ ໜັກກະດີບໍ່ ໜັກກະດີເດ້ບໍ່ຄຳເອີຍ ບໍ່ໄດ້ເອົາບໍ່ ບໍ່ໄດ້ເອົາລະວະ ບໍ່ໄດ້ເຮັດເອົາ ໜັກກະດີເດີ ບໍ່ເຊື່ອເບິ່ງເດີ ບໍ່ໄດ້ເອົາໄດ້ນະ ຢາກລອງເບິ່ງວ່າມັນໜັກຊ່ຳໃດວ່າຊັ້ນ ໜັກເນາະ ຕຽມຕົວໄປປຸ້ນກ່ອນ ໜັກກະດີເນາະ ບໍ່ ອັນໃຫຍ່ກະໜັກກວ່າແມ່ນບໍ່? ແມ່ນ ອັນໃຫຍ່ສີ່ຫ້າຄົນຍອດ ສີ່ຫ້າຄົນ ຕົວໃຫຍ່ສຸດແລ້ວນີ້ ດີງາມ ເທ່ໄຂ່ບໍ່ໄດ້ ຮະ ໄຂ່ບໍ່ເປັນ ແບບຊີ້ ມັນມີເຫຼັກລູດຢູ່ເນາະ ໃສ່ຖ້ວຍບໍ່? ອໍ ມັນເປັນອັນນ່າ ເຫຼັກດູດ ເຫຼັກດູດເນາະ ແມ່ນເບິດໄດ້ນີ້ເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ອັນນີ້ກະຢູ່ຂ້າງນອກເດີພີ່ນ້ອງເອີຍ. ໃຫ້ເພິ່ນມານັ່ງເນາະ. ອ້າວ ລົດໃຫຍ່ແທ້ເຮີ້ຍເນາະ. ດຽວປິດກ່ອນ ກຳລັງຊິເດີນທາງໄປວຽກພີ່ນ້ອງເອີຍເນາະ. ແຕ່ກະກ່ອນຈະເດີນທາງໄປວຽກ ກະພໍດີວ່າຊິໄປສັ່ງໂຕະເນາະ ໂຕະຕັ່ງນີ້ແຫຼະພີ່ນ້ອງເອີຍ. ຢູ່ຮ້ານຂາຍຕູ້ກັບເຂົ້າທີ່ເຮົາເຄີຍຊື້ໄປຊ່ອຍໃຫ້ຜູ້ນັ້ນຜູ້ນີ້ຫັ້ນແຫຼະພີ່ນ້ອງເອີຍເນາະ ແຕ່ລະຄອບແຕ່ລະຄົວຫັ້ນແຫຼະ. ພໍດີຈອງໂຕະນຳເພິ່ນໄວ້ເນາະ. ກະມື້ນີ້ກະຊິໄປສັ່ງໃຫ້ເພິ່ນເອົາເມືອສົ່ງຢູ່ບ້ານເນາະ ແຕ່ວ່າບໍ່ແຊນກະຊິໄປສັ່ງ ແລ້ວກະກັບຕູ້ກັບເຂົ້າ ແລ້ວກະຊິໄປວຽກເລີຍເນາະ ໃຫ້ທາງແມ່ອານົນເພິ່ນຮັບຢູ່ບ້ານພຸ້ນແຫຼະ. ມີແຕ່ວ່າໄປຫາສັ່ງເພິ່ນ ຈ່າຍເງິນຈ່າຍຄຳໄວ້ ແລ້ວກະເຮົາກະເດີນທາງໄປ. ມື້ນີ້ນະ ຄືວ່າຊິໄປອັນນັ້ນບໍ່ ບ່າວ? ຫື? ມາກັນສາມຄົນພີ່ນ້ອງເອີຍ. ແມ່ນໆ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ. ບ່າວຄຳເນາະ ໂດຍ ຈິດ ບ່າວຄຳ ຄືທາງເຮົາຈະໄປບ້ານດອນກອງບໍ່? ແມ່ນ ບ້ານດອນກອງ ບ້ານດອນກອງ ເມືອງອາດສະພອນພີ່ນ້ອງເນາະ. ເມືອງອາດສະພອນ ແຂວງສະຫວັນນະເຂດ ກະພໍດີວ່າຈະໄປ ບ່າວຈິດເພິ່ນໄປເຄຍວຽກທາງນັ້ນແຫຼະພີ່ນ້ອງເອີຍເນາະ ໄປຈ່າຍຄ່າຊຸມຄ່າສ້າງ ເລື່ອງເຮືອນເລື່ອງຊານຂອງປ້ານ້ອງບຸນຕາພີ່ນ້ອງເອີຍເນາະ. ແມ່ນ ກະຖືວ່າແຕ່ດົນເຕີບແລ້ວແຫຼະເນາະ. ແມ່ນ ທີ່ວ່າເພິ່ນໄດ້ເຮັດໄດ້ສ້າງ ເຮົາໄປຕັ້ງແຕ່ລ່າສຸດກະຕັ້ງແຕ່ຊ່ວງຝົນຕົກ ຮອດປານນີ້ກະຍັງຝົນກະຍັງຕົກຢູ່ພີ່ນ້ອງເອີຍ. ກະເລີຍວ່າມື້ນີ້ມັນກະໄຄແດ່ ມັນກະແດດສອງສາມມື້ແລ້ວນະ ມັນກະຈະໄຄແດ່ ຖະໜົນຫົນທາງໄປກະໜ້າຈະໄປໄດ້ຢູ່. ກະເລີຍວ່າຈະໄປທາງນັ້ນມື້ນີ້ກະໄດ້ ແຕ່ກ່ອນໄປກະເອົາເບິ່ງບັນຍາກາດເນາະ. ທາງບ່າວແສນຈະໄປສັ່ງໂຕະກ່ອນເນາະ ໂຕະຕັ່ງເປັນຂອງທາງອັນພໍ່ຮັກແມ່ຮັກກັນແຫຼະພີ່ນ້ອງເນາະ ທາງແມ່ຕູ້ອານົນນັ້ນ ເພິ່ນໃຫ້ຊື້ມາອັນໄວ້ນັ່ງເນາະ ນັ່ງໂຕະນັ່ງກິນເຂົ້າກິນນ້ຳ ໄວ້ຄົວແຫຼະພີ່ນ້ອງເອີຍເນາະ. ແລ້ວກະກັບຕູ້ກັບເຂົ້າແດ່ ກັບຕູ້ກັບເຂົ້າ ຊິໄດ້ສັ່ງໃຫ້ເພິ່ນນຳເມືອໄວ້ໃຫ້ເລີຍເນາະ. ໄປ ຮອດແລ້ວບໍ່? ຍັງຢູ່ເນາະ ພຸ້ນເນາະ ເລີຍ ປຕທ ໄປ ເປີດຮ້ານຢູ່ບໍ່ເຮີ້ຍ? ເອົາ ລາວປິດຮ້ານເດ້. ຫື? ລາວປິດຮ້ານນະ. ຕິ ແມ່ນບໍ່? ບໍ່ໄດ້ບາດນີ້ ປິດຮ້ານ. ຮ້ານນີ້ບໍ່? ຮ້ານມື້ນີ້ເປັນມື້ວັນຈັນໄປແລ້ວເນາະ ຈັນ ບາງເນາະ ບາງແລ້ວເນາະ. ຖືກມື້ນະ ຖືກມື້ລາວປິດນະ. ເພິ່ນປິດພີ່ນ້ອງເອີຍເນາະ ກະບໍ່ເປັນຫຍັງ ກະຊິໄປ ຄືປິດເນາະ ປິດກະຊິໄປຕູ້ນັ້ນກະໄດ້ ຕູ້ກັບເຂົ້າກະໄດ້ ສັ່ງຕູ້ກັບເຂົ້າເມືອກະໄດ້. ໂອ້ ໂຕະເພິ່ນປິດເນາະມື້ນີ້ເນາະ. ເຮົາຊິຂ້າມໄດ້ໃດເດບາດນີ້? ຫຶ? ຂ້າມຫາທາງນີ້ບໍ່? ວົນບໍ່? ວົນບໍ່? ວົນເລີຍເນາະ. ວົນ ກໍໄດ້ ຂ້ອຍຕີເຂົ້າເນາະ. ຢ້ານເນາະ ລົດຫຼາຍຊ້ຳ. ຊັບ ໄປ ອຶບ ອຶບ ບຶນ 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 ບຶນ. ໜາວຢູ່ບໍ່ເນາະ ມິດແທ້ເນາະ. ອໍ ແຕ່ກະນອນຢູ່ບໍ່ ບໍ່ຊິ ຮະ ຕຽງນອນແບບນີ້ແລ້ວ ນີ້ ເປັນຫຍັງຢູ່ບໍ່ກ້ານອນ ມີຍີ່ຫໍ້ເກີນໄປ ມີຍີ່ຫໍ້ເກີນໄປບໍ່? ແມ່ນ. ເຈົ້າຍໍບໍ່ໄດ້ເລີຍນະ ເວົ້າໄປ ເວົ້າໄປວ່າຊັ້ນ ວ່າຂ້ອຍຊິລອງ ຂ້ອຍລືມເອົາໄມ້ກະຊັນມາອີກບໍ່? ຈັກໄປຊັ້ນ ມີແຕ່ແນວລືມ. ນີ້ ໄປ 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 ຂ້ອຍຊິລຸກໄປຍໍນີ້ ໄປ ໄປຍໍໄປ ບໍ່ເຄີຍຍໍຈັກເທື່ອ. ບ້າ ບໍ່ເຊື່ອຂ້ອຍກໍຍໍເບິ່ງເອົາ. ອ່ະ ດຽວຄຳຈັບກ້ອງໃຫ້ກ່ອນ. ໂອ້ໂຫ ໜັກອີ່ຫຼີເລີຍ. ຮະ? ຄິດວ່າບໍ່ແຊນວ່າຍໍຕຽງບໍ່ໄດ້. ເອົາໄປ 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 ເອົາລົດເດີນໄປ ເດີນເອົາໜ່ວຍໃດກໍໄດ້ກະ ເຈັບເບິດຄໍນີ້. ໜັກອີ່ຫຼີບໍ່? ໜັກອີ່ຫຼີເດ້ບໍ່ຄຳເອີຍ. ບໍ່ໄດ້ເອົາບໍ່? ບໍ່ໄດ້ເອົາລະວະ? ບໍ່ໄດ້ເຮັດເອົາ ໜັກອີ່ຫຼີເດ້ ບໍ່ເຊື່ອເບິ່ງເດ້. ບໍ່ໄດ້ເອົາໄດ້ນະ. ຢາກລອງເບິ່ງວ່າມັນໜັກຊ່ຳໃດວ່າຊັ້ນ. ໜັກເນາະ ເປັນຕົວເປັນຄົນກ່ອນ. ໜັກອີ່ຫຼີເນາະ. ບໍ່ ອັນໃຫຍ່ກໍໜັກກວ່າແມ່ນບໍ່? ແມ່ນ. ເອີ ສີ່ຫ້າຄົນຍອດ. ສີ່ຫ້າຄົນພຸ້ນບໍ່? ໃຊ່ ອັນວ່າ ຕູ້ນີ້ເພິ່ນມາສົ່ງໃຫ້ຢູ່ບໍ່? ສົ່ງຢູ່ແມ່ນບໍ່? ບ້ານໂຄກ. ໃຊ່ ອັນວ່າອ້າຍນັ້ນລາວບໍ່ໄດ້ຢູ່ບໍ່? ອ້າຍທີ່ວ່າມາສົ່ງເຄື່ອງອະ ລາວບໍ່ ຮະ? ສົ່ງກັບອ້າຍອີກອັນໜຶ່ງກໍໄດ້. ອໍ ດຽວໄປເບິ່ງກ່ອນໄປ. ທີ່ນອນຍັງບໍ່ທັນມາບໍ່? ຂ້ອຍສັ່ງໄວ້ນະ. ຍັງ. ມື້ໃດ ປະມານຈັກມື້ເພິ່ນຊິມາ? 20 ປາຍ. ຮະ? 20 ປາຍ. 20 ປາຍ 3-4 ມື້. ເອີ ດຽວປະມານ 3-4 ມື້ບໍ່? ປະມານ 3-4 ມື້ເພິ່ນຈັ່ງຊິມາເນາະ. ຮະ? ນີ້ເດ້ ນີ້ເດ້ ຕູ້ນີ້ນະ. ໂອ້ ຕົວໃຫຍ່ສຸດແລ້ວນີ້ ດີງາມ. ເທ່ໄຂບໍ່ໄດ້. ຮະ? ໄຂບໍ່ເປັນ. ເອີ ແບບຊີ້ ມັນມີເຫຼັກຫຼູດຢູ່ເນາະ. ໃສ່ຖ້ວຍບໍ່? ເອີ ອໍ ມັນເປັນອັນນ່າ ເຫຼັກດູດ ເຫຼັກດູດເນາະ. ແມ່ນເບິດໄດ້ນີ້ເນາະ. ງາມໆ ພີ່ນ້ອງເນາະ. ຕົວນີ້ບໍ່ ໝາຍຕາໄວ້ຕົວນີ້ບໍ່? ແມ່ນໆ ຕົວນີ້ແຫຼະທີ່ວ່າຈະເອົານະ. ມີແຕ່ເອົາໂນ່ນນີ້ນະໄປສົ່ງໃຫ້ເດີ ໄດ້ບໍ່? ດຽວ ຖາມເພິ່ນເດີ. ເຮົາກຳລັງຊິໄປສົ່ງເຄື່ອງທາງ ຢູ່ໃສ? ທາງວົງວຽນ. ທາງວົງວຽນພຸ້ນ. ແມ່ນ. ເອີ ມັນມີຫຼາຍແບບຢູ່ບໍ່ເອີຍ? ທາງນີ້ເດ້ຊະ ບໍ່ມີເນາະ. ມີແຕ່ແບບນັ້ນເນາະ. ເອີ ມີແຕ່ແບບນັ້ນແຫຼະ. ໄປ ນີ້ແຫຼະ ດຽວຊິ ຫົວໜ້າລາວບໍ່ຢູ່ເນາະ. ຫົວໜ້າລາວບໍ່ຢູ່ ເວົ້າກັນຍາກເລີຍ. ຄັກໆ ເນາະ. ອໍ ໂຕະຕັ່ງເພິ່ນ ໂຕະຕັ່ງເພິ່ນກໍງາມເນາະ ມາໃໝ່ເລີຍເດ້. ອັນນີ້ກໍງາມຢູ່ເນາະ. ແພງແນ່ເນາະ. ຮະ? ແພງແນ່ຕົວນີ້ເນາະ. 11 ລ້ານ ຖາມເພິ່ນວ່າ. ຖາມເພິ່ນໄດ້ບໍ່? ເອີ ຖາມເພິ່ນໄດ້ ເພິ່ນໄດ້. ເອີ ແລ້ວວ່າລາວນີ້ແຫຼະ ປະຕູໄດ້ແບບນີ້ແຫຼະ. ໄດ້ແບບນີ້ນະ. ຢາກໄດ້ຕ້ອງນັ່ງແບບນີ້. ເອີ ບໍ່ໃຊ່ຕົວນັ້ນ. ເອີ. ເພາະວ່າສັ່ງທີ່ນອນນຳເພິ່ນກໍຍັງບໍ່ທັນໄດ້ມາ. ຄັກເນາະ. ອັນນີ້ແຫຼະເພິ່ນຊິເອົາກະ ມີຢາງພາລາດ້ວຍເດ້ເຮີ້ຍ. ພາລາບໍ່? ອໍ ນີ້ບໍ່? ນິ້ມແລ້ວ ນິ້ມເດ້. ແຕ່ເຮົາບັດເປັນສະປຣິງນະ. ນີ້ມັນບໍ່ມີສະປຣິງອັນນີ້ນະ. ນິ້ມເລີຍ. ໂອ້ ໂຊຟາ ອັນນີ້ມາໃໝ່ບໍ່ ຫຼືວ່າ? ມື້ນີ້ຊິໃຫ້ເຂົາເຈົ້າໄປສົ່ງມື້ນີ້ເລີຍບໍ່? ຂ້ອຍຊິວ່າຊັ້ນແຫຼະ. ຕັ້ງກະເປັນຮ້ານເນາະ ກໍເບິດເປັນເທົ່າໃດຜູ້ໃດເນາະ. ຮະ? ເຮັດ ໂອ້ ເນາະ ເວົ້າແລ້ວ ມັນກວ້າງບໍ່ແມ່ນງ່າຍເດ້ເນາະ ເປັນເທົ່າໃດ ເຄື່ອງເພິ່ນຫຼາຍດອກເດ້. ໃຊ່ ແບບວ່າມີແຕ່ນ້ອງໆເພິ່ນຫັ້ນນະ ແບບຫົວໜ້າເພິ່ນບໍ່ຢູ່ ແລ້ວບໍ່ຈັກຄວາມວ່າ ແບບວ່າມີແຕ່ຜູ້ທີ່ວ່າ ພາກັນຍົກແບບນີ້ນະ. ຄືກັນນີ້ເນາະ ນີ້ ສ່ວນຫຼາຍເພິ່ນຈະໄປເຮັດໂຕນີ້ແຫຼະ ໂລນີ້. ອາດຈະລຳບາກ. ຮະ? ຮາໂລ ເອົ້າ ເອົາວາງເລີຍ. ໄປຊະ ເຮົາໄປວຽກກ່ອນກໍໄດ້ປະ ໂທເອົາເນາະ. ແມ່ນໆ ໂທຢູ່ ມີທາງຊ່ອງທາງຕິດຕໍ່ມັນຢູ່. ໂອ້ ມີເງິນຕົວນີ້ເນາະເຮີ້ຍ ມີໜ້ອຍໜຶ່ງເນາະ. ມີໜ້ອຍໜຶ່ງວ່າ ເພິ່ນເອົາຫຍັງໃສ່ນີ້ເນາະ. ຢຽບເລິກ ຢຽບເລິກ ເຫັນຈັກເຮົາເຫັນ ວ່າຊິແລ່ນ ອຸ້ມແລ່ນນີ້ບໍ່ໄດ້. ໂອ້ ອຸ້ມແລ່ນຂຶ້ນລົດບໍ່ແລ່ນນະ ໄດ້ແຕ່ລອງເອົາບໍ່ຄັບ ລອງເດ້. ຮະ? ຄືວ່າຊິອຸ້ມແລ່ນຂຶ້ນລົດເຈົ້ານີ້ ບໍ່ ໄດ້ທົດລອງເບິ່ງໄດ້ ຮູ້ຈັກໄດ້ບັດນີ້ເນາະ. ຮູ້ແລ້ວ ຮູ້ແລ້ວ ຕອນແລກຄືວ່າຊິເວົ້າແມ່ນບໍ່? ວ່າຊິອຸ້ມແລ່ນບໍ່ຢູ່. ມີແຕ່ບ່າວແສນຊິໂທລົມກັນກັບເພິ່ນ ແລ້ວກະລົມກັນ ໃຫ້ເພິ່ນມາສົ່ງ ແລ້ວກະຈັ່ງຊິມາຈ່າຍເງິນເພິ່ນວ່າໄດ້. ເພາະວ່າມັນຄຸຍກັນກັບລູກນ້ອງເພິ່ນ ມັນບໍ່ອັນນັ້ນປານໃດຫັ້ນນະ ເພິ່ນຈະໄປສົ່ງຢ່າງດຽວ. ຄືອັນນັ້ນຫົວໜ້າເພິ່ນເດ້ເນາະ. ດຽວຄຸຍກັບລາວແລ້ວ ໃຫ້ລາວໄປສົ່ງ ແລ້ວກະຈັ່ງຊິມາຈ່າຍເງິນເພິ່ນກໍໄດ້ ນຳຫຼັງກໍໄດ້ ເພາະວ່າລາວຮູ້ຢູ່ດອກ ເພາະວ່າໄດ້ຄຸຍກັບລາວຢູ່ຫັ້ນນະ. ລາວຢູ່ພີ້ວ່າຈິດເດ້ ນີ້ເດ້. ນີ້ລາວຢູ່ພີ້ ໝ່ອງເຮືອນນອນລາວນະ. ນີ້ເດ້ ເຮືອນເພິ່ນຢູ່ຮ້ານນີ້ພີ່ນ້ອງເອີຍ ນີ້ນະ. ນີ້ ເຈົ້າເພິ່ນເຮັດເຟີນິເຈີ ຈັກເຫັນບໍ່? ເພິ່ນເຮັດເອງເລີຍເດ້ນີ້ນະ ເຟີນິເຈີນຳເນາະ. ແລ້ວກະຕຽງ ແລ້ວກະຕັ້ງນີ້ກະ ດຽວນີ້ກະມີບ່ອນແອບໄວ້ຢູ່ນີ້ກະ. ດຽວຊິເຊັດເອົານີ້ກະ ນີ້ເດ້ ຊິເຊັດເອົາອີກອັນນີ້ກະ. ມີຫຼາຍຢູ່ນະເນາະ. ມີຫຼາຍຢູ່ ເພາະວ່າເຮົາເອົາຊ່ອງທາງຕິດຕໍ່ເພິ່ນໄວ້ແລ້ວນະ. ທີ່ຈິງແລ້ວນະ ແຊັດບອກເພິ່ນເລີຍກໍໄດ້ຢູ່ ແຕ່ວ່າຄິດວ່າຊິໄປເບິ່ງຕົວຈິງຫັ້ນນະ ເບິ່ງແລ້ວກໍເວົ້າລົມກັນຈັບເຈືອຫັ້ນນະ ວ່າຊິບໍ່ນັ້ນດອກ ແຕ່ວ່າຕອນນີ້ວ່າຢາກຖ່າຍໃຫ້ພີ່ນ້ອງເບິ່ງນຳພ້ອມຊີ້ນະ ກໍເລີຍວ່າຊິໄປຕົວຈິງ ມັນກະແຊັດເອົາກັນຢູ່ກັບເພິ່ນ ຫຼືວ່າເປັນມືໃໝ່ບໍ່ຊັ້ນເນາະ. ຖ້າວ່າເພິ່ນບໍ່ຕອບມື້ນີ້ກໍຫຼືວ່າເປັນມືໃໝ່. ເອົາ ປະມານນັ້ນແຫຼະພີ່ນ້ອງເອີຍເນາະ ບໍ່ມີຫຍັງຫຼາຍ. ຄລິບນີ້ກໍຊິຂໍໂຕຈົບຄລິບຊະກ່ອນ ດຽວຊິເຂົ້າຫ້ອງນ້ຳຫ້ອງໃນ ແລ້ວກໍຈັ່ງຊິໄປຕໍ່ເນາະ ບໍ່ຈິດເນາະ. ແມ່ນແລ້ວ ໂດຍ ເອົາ ລຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເນາະ ເບິດສູ່ຄູ່ສູ່ຄົນ. ໂດຍ ສະບາຍດີເດີພີ່ນ້ອງເດີ.